ຊ່ວງນີ້ມີຫຼາຍໆຄົນເລີຍແຫຼະ ຖາມຈອຍມາວ່າ ຈອຍເປັນຫຍັງຈອຍຄືບໍ່ໄປເອົາໂຕປາຢູ່ໃນໜອງ ບ່ອນທີ່ເຈົ້າໄປເອົາປີກາຍ ເຫັນໄດ້ໂຕປາຫຼາຍໆ ປີນີ້ມີໂຕປາບໍ່ ໄປເອົາປາໃຫ້ເບິ່ງແດ່. ກໍຄືບໍ່ວ່າຈອຍຈະຍ່າງໄປໃສ ຫຼືວ່າໄປໃນເມືອງ ຫຼືວ່າຢູ່ແຖວບ້ານ ຫຼືວ່າຖ່າຍຄລິບ ກໍມີຄົນຄອມເມັນຕະຫຼອດວ່າ ເປັນຫຍັງຄືບໍ່ໄປເອົາໂຕປາບ່ອນທີ່ເຈົ້າເອົາປີກາຍ ເຈົ້າໄປເອົາປີກາຍຄືໄດ້ຫຼາຍແຮງ ປີນີ້ບໍ່ມີປາບໍ່ ຄືບໍ່ໄປເອົາ. ກໍເລີຍແບບວ່າ ມື້ນີ້ຕ້ອງມາຕາມຄຳຂໍເລີຍທຸກຄົນ ຄືໄປເອົາໂຕປາໃນໜອງຢູ່ໃນຫ້ວຍ ບ່ອນທີ່ຈອຍມັກໄປເອົາ ມັນມີໂຕປິງຫັ້ນແຫຼະ. ແລ້ວຈອຍກໍຄືມາເຮັດແນວກິນໃຫ້ທຸກຄົນເບິ່ງ. ສຳລັບຜູ້ໃດທີ່ມັກເບິ່ງຄລິບແບບນີ້ ກໍຢ່າລືມກົດໄລກົດແຊໃຫ້ຈອຍແດ່ເດີ. ແລ້ວມື້ນີ້ຈອຍກໍມາຖ່າຍເບິ່ງຕາມຄຳຂໍຄືເກົ່າແລ້ວ. ແລ້ວເປັນຈັ່ງໃດກໍໄປເບິ່ງຄລິບຍາມກັນເລີຍເດີ ແລ້ວກໍໄປເບິ່ງຄລິບຍາມກັນເລີຍເດີທຸກຄົນ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາເອົາໂຕປາຢູ່ໃນຫ້ວຍເດີ. ອັນນີ້ກໍຄືຈະມາເອົາປາຢູ່ໃນໜອງ ຢູ່ໃນຫ້ວຍ ຈະເປັນໜອງບ່ອນທີ່ຈອຍໄປເອົາປີກາຍ ແລະ ປີກາຍມັນຈອຍມາເອົາ ມັນຈະຍັງບໍ່ມີຖຽງອີກທຸກຄົນ. ແລ້ວອີກຢ່າງມາເອົາໂຕປາໃນໜອງນີ້ກໍຄືນ້ຳມັນແຫ້ງ ປີກາຍໂຕປາກໍຫຼາຍແຮງ ເພາະວ່າເຮົາປ່ອຍນ້ຳມາ. ປີນີ້ນີ້ແມ່ນເຮົາບໍ່ໄດ້ປ່ອຍເດີທຸກຄົນ ປາກໍເລີຍບໍ່ຄ່ອຍມີຫຼາຍ. ຫຼາຍຄົນຖາມມາວ່າມີໂຕປາບໍ່ ເປັນຫຍັງຄືເຈົ້າບໍ່ໄປເອົາໃຫ້ເບິ່ງແດ່ ກໍຄືບໍ່ຄ່ອຍມີໂຕປາທຸກຄົນ. ເຮົາລ້ຽງມັນມີປາຂໍ້ມາໃນໜອງນີ້ ຕອນນັ້ນມັນບໍ່ມີປາຂໍ້ນະ ເຮົາລ້ຽງປານິນ ມັນກໍເລີຍເກີດປານິນໂຄດຫຼາຍ ແລ້ວກໍຮອດຍາມມາຄືແບບວ່າໄດ້ກິນໂຕປາໂຄດຫຼາຍ ບໍ່ໄດ້ໃຫ້ອາຫານອີ່ຫຍັງທັງສິ້ນເດ້. ລ້ຽງໂຕປາຢູ່ບ້ານເຮົາຄືປ່ອຍ ແລ້ວກໍປ່ອຍປະທຳມະຊາດເລີຍ ຢາກກິນກໍມາເອົາໄປກິນແບບນີ້ນະທຸກຄົນ ຮອດຍາມມັນ. ແຕ່ວ່າປີນີ້ຈອຍເຄີຍມາປ່ອຍຢູ່ ແຕ່ວ່າແມ່ນໂຕປາຂໍ້ກິນໝົດ ປາຂໍ້ໃຫຍ່ກິນໝົດນະ ປານິນນ້ອຍທີ່ຈອຍມາປ່ອຍ ກໍເລີຍແບບບໍ່ຄ່ອຍມີໂຕປາ. ເວລາມາເອົາກໍຄືບໍ່ຄ່ອຍໄດ້ໂຕປາ. ແລ້ວອີກຢ່າງຂວ້າງລົງໄປທຸກຄົນເບິ່ງໄງ ບາດແລກຍົກຂຶ້ນມາໂຕຫອຍເຕັມເລີຍ ຄືແບບວ່າບໍ່ໄດ້ໂຕປາຈັກໂຕ ໄດ້ແຕ່ໂຕຫອຍໂຄດຫຼາຍ ບໍ່ຮູ້ວ່າ ໂອ້ຍ ໂຕຫອຍຄືມາຫຼາຍຄັກຫຼາຍແນ່ ຫຼາຍແທ້ຫຼາຍວ່າແທ້ວ່າທຸກຄົນ. ຂວ້າງແຕ່ລະບາດນີ້ຄືຍົກຂຶ້ນມາ ໂອ້ຍ ບໍ່ຄ່ອຍໄດ້ໂຕປາ ມັນໄດ້ແຕ່ໂຕຫອຍ ແລ້ວຍົກມາຈົນວ່າແທບຊິບໍ່ລອດນະ ໂຄດໜັກເລີຍ ໂຕຫອຍຄືແບບມີຫຼາຍແຮງເລີຍປີນີ້. ແຕ່ວ່າໂຕປານີ້ບໍ່ຄ່ອຍມີ ເນື່ອງຈາກວ່າມັນມີປາຂໍ້ໃຫຍ່ ປາຂໍ້ໃຫຍ່ເຮົາກະມາຂວ້າງເອົາ ມື້ວານກ່ອນຫັ້ນກະໄດ້ແລ້ວ ແມ່ນແມ່ຂອງຈອຍມາຫວ່ານ ລາວໄດ້ປາຂໍ້ໃຫຍ່ໄປກິນຊ້ຳ. ແລ້ວສະຫຼຸບມັນປານິນມັນບໍ່ຄ່ອຍມີທຸກຄົນ ຈອຍກະຂວ້າງໄປຫຼາຍບາດເຕີບ ສຸດທ້າຍແລ້ວຈອຍກະໄດ້ມາໂຕໜຶ່ງ. ອັນນີ້ກໍຄືຈະເປັນປານິນເດີທຸກຄົນ ປາທີ່ຢູ່ແບບໃນໜອງແຫຼະ. ປາເຮົາລ້ຽງຢູ່ບ້ານເຮົາຄືລ້ຽງສະບາຍແຮງທຸກຄົນ ມີແຕ່ປ່ອຍໄວ້ແລ້ວກໍປ່ອຍໃຫ້ມັນເຍີ ເພາະວ່າແນວກິນເຮົາບໍ່ໄດ້ໃຫ້ ບໍ່ໄດ້ເກືອມັນຢູ່ແລ້ວ ບໍ່ໄດ້ເອົາຫຍັງມາໃຫ້ມັນກິນ ແບບລ້ຽງທຳມະຊາດສຸດໆເລີຍນະ ຄືບໍ່ໄດ້ໃຫ້ອາຫານມັນເລີຍ ໃຫ້ມັນກິນຕາມໝາກໄມ້ປ່າ ເວລາຕົກໃສ່ໃນໜອງ ຫຼືວ່າມັນກິນຂີ້ຕົມນູ່ນນີ້ນັ້ນນະທຸກຄົນ ແລ້ວມັນກໍໃຫຍ່ໄດ້ເດ້ ປາແບບລ້ຽງແບບທຳມະຊາດແບບນີ້ນະ. ແຕ່ວ່າໂອກາດທີ່ມັນຈະໃຫຍ່ໄດ້ນີ້ມັນກະຄືມີໜ້ອຍແຮງ ມີຫຼາຍຢູ່ບ່ອນທີ່ວ່າໜອງຜູ້ໃດເຄີຍເຮັດມາຫຼາຍປີແລ້ວ ໂຕປາມັນງາມ ມີແນວກິນ ມັນກະຊິເຮັດໃຫ້ໃຫຍ່ໄວ ຢ່າງເຊັ່ນໜອງບ່ອນນີ້ແຫຼະທຸກຄົນ. ຄືແຕ່ລະປີຄັນເຮົາປ່ອຍແລ້ວຮອດຍາມມາ ມັນກະເຍີໃຫ້ເຮົາໄດ້ກິນຕະຫຼອດນະ ຄືແບບມັນມີໃຫ້ເຮົາກິນຕະຫຼອດ ໂຕປານະ ຄືແບບວ່າມັນເຍີໄວແຮງຢູ່ບ່ອນນີ້ນະທຸກຄົນ. ຮອດຍາມມາກະໄດ້ກິນ ຄັນວ່າເຮົາປ່ອຍແທ້ໆ ຄັນເຮົາບໍ່ປ່ອຍນີ້ກະຄືບໍ່ມີຄືວ່າຫັ້ນແຫຼະ ເພາະວ່າມັນເກີດແມ່ແຜ່ລູກ ມັນກະບໍ່ໄດ້ເກີດໄວປານນັ້ນນະ. ອັນນີ້ກໍຄືແບບວ່າມາເອົາ ຂວ້າງໄປຂວ້າງມາໂຄດດົນທຸກຄົນ ແລ້ວກໍຫາກໍໄດ້ໂຕທີສອງ ຄືແບບວ່າໃຊ້ເວລາດົນແຮງກວ່າຊິໄດ້ໂຕທີສອງນະ ຄືແບບຈົນເມື່ອຍທຸກຄົນ. ແຕ່ລະບາດນີ້ຄືແນວວ່າແຫຼະ ຍົກຂຶ້ນມາມັນໜັກແຕ່ໂຕຫອຍ ມັນໄດ້ແຕ່ໂຕຫອຍ ແລ້ວໂຕປາມັນບໍ່ໄດ້ເລີຍ. ໄດ້ໂຕປາມາທີສອງໂຕແລ້ວ ຈອຍກໍຄືຈະໄດ້ພໍເດ້ທຸກຄົນ ເພາະວ່າເມື່ອຍແລ້ວ ບໍ່ໄຫວແລ້ວ. ຫຼັງຈາກນັ້ນພໍຂຶ້ນມາເທົ່ານັ້ນແຫຼະທຸກຄົນ ໂຕປິງຈັບຂາຂຶ້ນມານຳໂຕໜຶ່ງ ແຕ່ວ່າຊິດີມັນແມ່ນໂຕປິງນ້ອຍ ບໍ່ແມ່ນໂຕປິງໃຫຍ່. ຄືໜອງບ່ອນນີ້ມີໂຕປິງຫຼາຍເດີທຸກຄົນ. ປີກາຍຈອຍມາເອົາກໍຄືມີໂຕປິງຫຼາຍແຮງ ມາປີນີ້ແຮງມີຫຼາຍກວ່າປີກາຍອີກເດ້ໂຕປິງນະ. ເວລາລົງໄປຕອນໃດນີ້ ໂອ້ຍ ມັນຈັບຈົນວ່າເຕັມຂາຈົນດຳເລີຍ. ແຕ່ວ່າຊ່ວງນີ້ມັນໜາວຊື່ໆ ໂຕປິງມັນບໍ່ຄ່ອຍຈັບ ເພາະວ່າມັນໜາວ. ຄັນວ່າຍາມຮ້ອນນີ້ລົງໄປຕອນໃດ ໂອ້ ໂຕປິງຈົນດຳເລີຍນະຂາ. ຫຼັງຈາກນັ້ນຈອຍກໍຕັດພາບມາໃນຖຽງນາທຸກຄົນ ພໍຮອດຖຽງນາແລ້ວຈອຍກໍຄືກຽມເຮັດແນວກິນ. ຕອນແລກຈອຍກໍວ່າຊິແກງ ແຕ່ວ່າເບິ່ງສະພາບອາກາດແລ້ວມາ ໄປໆມາໆ ເອົ້າ ມັນຄືຟ້າຝົນ ຂ້ອຍຊິໄປເກັບຜັກກູດໄດ້ບໍ່ ເພື່ອຊິແກງນີ້ ກໍເລີຍແບບວ່າປ່ອຍໃຫ້ມັນຝົນຢຸດກ່ອນທຸກຄົນ. ກໍຄືເປັນຝົນແລກຂອງປີເລີຍເດີ ຕັ້ງແຕ່ເຂົ້າມາປີ 2026 ນີ້ ເປັນມື້ແລກເລີຍທີ່ມີຝົນຕົກມາແບບນີ້ນະ ຄືແບບວ່າຕົກຕັ້ງແຕ່ຕອນແລງຈົນຮອດຕອນເຊົ້າອີກມື້ໜຶ່ງນະທຸກຄົນ ຄືແບບຕົກແຮງຄັກເລີຍແຫຼະ. ຫຼັງຈາກນີ້ ຫຼັງຈາກຝົນເອື້ອນແລ້ວ ຕໍ່ມາຈອຍກໍຕ້ອງມາຫາເລາະເກັບຜັກກູດ ເພື່ອຊິໄປແກງປາເດີທຸກຄົນ. ກໍຄືຫາເກັບຜັກກູດຕາມລຳທານ. ຊ່ວງນີ້ຜັກກູດກໍບໍ່ຄ່ອຍປົ່ງຫຼາຍເດີ ເພາະວ່າຄົນມາຫາປາດຸ ຊ່ວງນີ້ເຫັນແຕ່ຄົນມາຫາປາລຽບນ້ຳ ເຂົາເຈົ້າມາຫາຊ່ອນນູ່ນນີ້ນັ້ນ ແລ້ວເຂົາກໍເກັບໄປໝົດຜັກກູດນະ. ເຮົາກໍເລີຍແບບບໍ່ຄ່ອຍມີຜັກກູດປານໃດ ຫາເກັບຍາກຢູ່ມາຊ່ວງນີ້ ເພາະວ່າມັນຄົນເກັບດຸໂພດແບບນີ້ນະ. ແຕ່ກໍພໍມີໃຫ້ໄດ້ກິນເລັກໆນ້ອຍໆຢູ່ດອກທຸກຄົນ. ຄັນເຮົາເອົາຫຼາຍກໍບໍ່ໄດ້ ຄັນເຮົາເອົາໜ້ອຍແບບສະເພາະກິນເຮົານີ້ກໍຄືໂອເຄ ພໍມີໃຫ້ກິນຢູ່ດອກ ເພາະວ່າລຽບນ້ຳມັນບໍ່ໄດ້ມີແຕ່ບ່ອນດຽວນະ ມັນມີຫຼາຍໆບ່ອນເລີຍແຫຼະຜັກກູດນະ. ອັນນີ້ກໍຄືມາເລາະຫາເກັບຜັກກູດກ່ອນທຸກຄົນແບບນີ້. ອັນນີ້ກໍຈະເປັນຜັກກູດ ເຮົາກໍບໍ່ໄດ້ປູກຄືກັນເດີ ຈະເປັນຜັກກູດຕາມແມ່ນ້ຳລຳທານແບບນີ້ແຫຼະ ຄືຄັນເຮົາບໍ່ຕັດມັນຖິ້ມ ເຮົາກໍມີກິນຕະຫຼອດນະ ຜັກກູດ ເຮົາແຮ່ງເກັບມັນແຮ່ງປົ່ງຕະຫຼອດ. ເອົາຜັກກູດແລ້ວ ຕໍ່ມາກໍຕ້ອງມາຫາເອົາຜັກຫອມໃນທົ່ງນາເພີ່ມ ເພາະວ່າຈະໄປໃສ່ແກງປ່າເລີຍທຸກຄົນ. ຜັກທຽມກໍໂຄດງາມເລີຍແຫຼະຊ່ວງນີ້ ແຕ່ວ່າຜັກກາດແທ້ມັນຈະແກ່ໝົດແລ້ວ ຜັກທຽມແທ້ມັນງາມແຮງ ສ່ວນຜັກບົ່ວກໍໃກ້ຊິແກ່ ສ່ວນສາລີກໍແມ່ນອອກມານອອກແຊງແບບອັນແນວນີ້ ໃກ້ຊິໄດ້ກິນແຫຼະທຸກຄົນ. ສາລີກໍງາມຄືກັນ ແລ້ວກໍມີໝາກຖົ່ວລັນເຕົານູ້ນນີ້ນັ້ນທີ່ເຮົາປູກນະ ຄືແບບວ່າປູກອີ່ຫຍັງແບບທີ່ແບບກິນໄດ້ ຫຼືວ່າອີ່ຫຍັງທີ່ແບບມັນ ເຮົາບໍ່ຢາກຊື້ ເຮົາກໍສາມາດເອົາມາປູກໄດ້ແບບນີ້ນະທຸກຄົນ. ປູກງ່າຍແຮງ ບໍ່ໄດ້ຫົດນ້ຳ ບໍ່ໄດ້ໃສ່ປຸ໋ຍເລີຍ ເວລາປູກຜັກປູກແນວກິນຢູ່ໃນກາງນາແບບນີ້ ຄືຫຼັງຈາກຕັດຕໍ່ເຟືອງອອກ ກ່ຽວເຂົ້າອອກໄປແລ້ວກໍປູກຜັກໃສ່ໄດ້ເລີຍແບບນີ້ນະ. ປູກຜັກກໍຕ້ອງລ້ອມຮົ້ວນຳ ເພື່ອບໍ່ໃຫ້ໂຕສັດລ້ຽງເຂົ້າມາກິນມາເຂ່ຍຫຍັງປະມານນີ້ທຸກຄົນ. ປູກແລ້ວກໍເອົາເຟືອງປົກ ແລ້ວມັນກໍມີຜັກຫອມໃຫ້ເຮົາກິນຕະຫຼອດ. ອັນນີ້ກໍຄືຕ້ອງເອົາຜັກບົ່ວຜັກທຽມແດ່ເດີທຸກຄົນ. ແລ້ວຕໍ່ມາກໍລອງຫາເອົາໝາກແຕງ ໝາກແຕງຊ່ວງນີ້ກໍຄືບໍ່ຄ່ອຍເປັນປານໃດນະ ໝາກແຕງ ເພາະວ່າບໍ່ຄືປີທີ່ແລ້ວ ເຮົາປູກໜ້ອຍດຽວນີ້ຄືໄດ້ກິນຕະຫຼອດ ຈົນວ່າຍອດຍາມເຮັດນາກໍຍັງໄດ້ກິນນະ. ແຕ່ວ່າປີນີ້ບໍ່ຮູ້ເປັນຫຍັງ ໝາກແຕງນະ ປູກໄປໂຄດແບບວ່າດົນແໝທຸກຄົນ ມາໃສ່ແລ້ວມັນເກືອບຊິບໍ່ໄດ້ກິນ ໄດ້ກິນແຕ່ໜ້ອຍດຽວ. ຫຼັງຈາກເກັບຜັກຫອມ ເກັບເຄື່ອງປຸງອີ່ຫຍັງ ກຽມຊິແກງມາໄດ້ແລ້ວ ຕໍ່ມາກໍຕ້ອງມາຫາຂົ້ວໂຕປາເດີທຸກຄົນ. ນ້ຳກໍຄືຈະຂຸ່ນໆໜ້ອຍ ເພາະວ່າມື້ກີ້ຝົນຕົກເດ້ ຈອຍກໍບໍ່ໄດ້ຖອກອອກນ້ຳ ມັນກໍເລີຍແບບວ່າຂຸ່ນໆ ເພາະວ່າຝົນຕົກມື້ກີ້ນະ. ເປັນນ້ຳທີ່ເອົາມາຈາກຫ້ວຍເດີ ເຮົາເອົາສາຍນ້ຳໄປຕໍ່ຢູ່ໃນຫ້ວຍ ແລ້ວກໍມາປ່ອຍໃນຖຽງນາ ໄປຕໍ່ຈາກພູເຂົາສູງລົງມານະທຸກຄົນ ກໍເລີຍມີນ້ຳໄຫຼໃຫ້ເຮົາໄດ້ກິນໄດ້ໃຊ້ແຕ່ລະມື້. ອັນນີ້ກໍຄືເປັນນ້ຳທີ່ເຮົາບໍ່ໄດ້ເສຍເງິນ ອີກຢ່າງໜຶ່ງກໍຄືເປັນນ້ຳທີ່ເຮົາຊື້ສາຍນ້ຳມາ ຕອນເຮົາເສຍເງິນ ຕອນເຮົາໄປຊື້ສາຍນ້ຳມາແລ້ວໄປຕໍ່ນ້ຳໃນຫ້ວຍ ແລ້ວກໍມາປ່ອຍຖຽງນາ ເຮົາກໍຄືບໍ່ໄດ້ເສຍເງິນ ແຕ່ວ່າມີນ້ຳກິນ ຄືສະບາຍແຮງ. ອັນນີ້ເຮົາກໍຂົ້ວໂຕປາທຸກຄົນ ຂົ້ວປາ ປາທີ່ຈອຍຂົ້ວແມ່ນຂີ້ມັນ ຈອຍກໍຊິເອົາຄືກັນເດີ ເພາະວ່າຈອຍຈະເອົາຂີ້ມັນໃສ່ນ້ຳເວລາແກງ. ອັນນີ້ກໍຄືຈະເປັນຂີ້ປານິນເດີທຸກຄົນ. ຫຼັງຈາກຂົ້ວແລ້ວ ແລ້ວຕໍ່ມາກໍຕ້ອງລ້າງ ຫຼັງຈາກນີ້ກໍຄືແລ້ວແລ້ວສຳລັບການຂົ້ວປາ. ຂົ້ວປາແລ້ວຕໍ່ມາກໍກຽມໄປເຮັດແນວກິນ ກໍຕ້ອງມາກຽມເຄື່ອງປຸງອີກເທື່ອໜຶ່ງ ກໍຄືຈະເອົາໝາກເຜັດດິບໃສ່ໃນຄົກໄປ ແລ້ວກໍເອົາຫົວສີເຄີມາຊອຍໃສ່. ອັນນີ້ຄືສີເຄີ ຫຼືວ່າສີໄຄ ຢູ່ບ້ານຈອຍເອີ້ນແມ່ນຂີງເຄີ. ແລ້ວກໍຕຳເຂົ້າໄປແບບນີ້ເດ້ທຸກຄົນ. ອັນນີ້ຄືເຄື່ອງປຸງທີ່ຈອຍຈະໃສ່ ກໍຄືຈະເປັນໝາກເຜັດດິບ ແລ້ວກໍຫົວຂີງເຄີທີ່ຈອຍຈະໃສ່ ກໍຕ້ອງເອົາມາຊອຍຕຳແບບນີ້. ຫຼັງຈາກຕຳມັນແຫຼກແລ້ວ ຕໍ່ມາກໍຕ້ອງຊອຍຜັກຫອມຕໍ່. ຜັກຫອມທີ່ຈອຍຈະໃສ່ກໍຄືຈະເປັນຫົວຂ່ານຳເດີທຸກຄົນ. ຈອຍຈະເອົາໃສ່ຂ່າອ່ອນແດ່ເວລາແກງປານະ. ອັນນີ້ກໍຕ້ອງໃສ່ຂ່າອ່ອນ. ຫຼັງຈາກຊອຍຂ່າອ່ອນແລ້ວ ຕໍ່ມາກໍແມ່ນຊອຍໝາກເຫຼັ້ນເດີ. ຈະເອົາໝາກເຫຼັ້ນໃສ່ນຳ ເພາະວ່າຈອຍໄປໃນເມືອງໄດ້ຊື້ໝາກເຫຼັ້ນມານະ ເອົາໄວ້ກໍຄືບໍ່ຮູ້ຊິເຮັດຫຍັງກິນ ກໍເອົາມາໃສ່ແກງປາໂລດ. ຕໍ່ມາກໍຕ້ອງຊອຍຜັກຫອມບົ່ວ. ຜັກຫອມບົ່ວຈອຍກໍຊິເອົາທັງຫົວແລ້ວກໍທັງໃບໃສ່ເດີ. ຫົວມັນກໍຄືຈະເອົາໃສ່ພ້ອມດຽວກັບຂ່າເລີຍ ສ່ວນໃບມັນກໍຈະເອົາໃສ່ພ້ອມໝາກເຫຼັ້ນ ຫຼືວ່າເອົາໃສ່ພ້ອມກັບຜັກກູດທີ່ເຮົາຈະໃສ່ແຫຼະທຸກຄົນ. ແລ້ວກໍຈະມີຜັກຫອມຊີນຳ ເວລາຈອຍແກງປາຈອຍຈະໃສ່ແຄ່ນີ້. ຕໍ່ມາກໍເອົາໝໍ້ລົງມາ ແລ້ວກໍເອົານ້ຳໃສ່ ເອົານ້ຳໃສ່ແລ້ວກໍຄືເອົາເກືອໃສ່ ເອົາແປ້ງນົວໃສ່ ເຄື່ອງປຸງເຮົາກໍຄືຈະມີແຄ່ນີ້ເດີທຸກຄົນ. ແລ້ວກໍເອົາຜັກຫອມທີ່ເຮົາຕຳຫັ້ນແຫຼະໃສ່ເຂົ້າໄປ. ຫຼັງຈາກນັ້ນແລ້ວກໍເອົາຂ່າ ແລ້ວກໍຜັກຫອມບົ່ວໃສ່ເຂົ້າໄປອີກທີ ແລ້ວກໍຝາໝໍ້ປິດໄວ້. ຕໍ່ມາກໍກຽມຈະດັງໄຟ. ມື້ນີ້ຈອຍກໍດັງເຕົາໄຟໃໝ່ເລີຍເດີທຸກຄົນ ຈະບໍ່ແມ່ນເຕົາໄຟເກົ່າເລີຍເດີ. ທີ່ຈອຍດັງມື້ນີ້ກໍຄືຈະເປັນເຕົາໃໝ່ ຄືເຕົາທີ່ຈອຍຫາໄປຊື້ມາໃນເມືອງຄືກັນ ຈະເປັນເຕົາໂຫຼ. ອັນນີ້ກໍຄືຈະມາດັງແບບວ່າ ມັນຈະໃກ້ຈະມືດແລ້ວທຸກຄົນ ຈອຍຊອກອີ່ຫຍັງມາຮອງໃນທາງລຸ່ມມັນລະບໍ່ໄດ້ເລີຍ ແລ້ວຈອຍກໍເລີຍຕ້ອງເອົາມາປົງເລີຍ ເພາະວ່າຕອນແລກຈອຍວ່າຊິເອົາອີ່ຫຍັງມາຮອງພື້ນເພື່ອຢ້ານໄຟຊິໄໝ້ ແຕ່ວ່າມັນບໍ່ມີແນວຮອງ ຈອຍກໍເລີຍຮີບດັງໄຟແຕ່ງກິນເລີຍ ເພາະວ່າມັນໃກ້ຊິມືດແລ້ວແບບນີ້ນະທຸກຄົນ. ຈາກດັງໄຟແລ້ວກໍເອົາໝໍ້ມາຄ້າງ ເອົາໝໍ້ຄ້າງແລ້ວກໍພະຍາຍາມດັງໄຟໃສ່ຈົນກວ່ານ້ຳມັນຈະເດືອດແບບນີ້ນະທຸກຄົນ. ເຮົາຕ້ອງດັງໄຟໃສ່ຈົນກວ່ານ້ຳມັນຊິເດືອດ. ຫຼັງຈາກຜ່ານໄປດົນສັກພັກໜຶ່ງແລ້ວ ມາເປີດເບິ່ງໝໍ້ ນ້ຳມັນກໍເດືອດແລ້ວ. ຫຼັງຈາກນ້ຳມັນເດືອດແລ້ວ ຕໍ່ມາກໍຈະຕ້ອງເອົາໂຕປາໃສ່ເພື່ອແກງເລີຍ. ເວລາເອົາໂຕປາໃສ່ ເຮົາກໍຈະບໍ່ຄົນເລີຍ ເພາະວ່າຄັນເຮົາຄົນແລ້ວ ເຂົາບອກວ່າປາມັນຊິເປື່ອຍ ຫຼືວ່າມັນຈະບໍ່ແຊບອີ່ຫຍັງແບບນີ້ ມັນຈະຄາວນະ. ເຮົາຕ້ອງເອົາປາໃສ່ແລ້ວກໍຝາໝໍ້ປິດໄວ້ຈົນກວ່ານ້ຳມັນຈະເດືອດອີກທີໜຶ່ງທຸກຄົນ. ຫຼັງຈາກນ້ຳມັນເດືອດອີກທີໜຶ່ງ ເຮົາກໍຕ້ອງເອົາໝາກເຫຼັ້ນໃສ່ ອີ່ຫຍັງປະມານນີ້ນະ ເຄື່ອງປຸງທີ່ເຮົາຈະໃສ່ນະ. ຈອຍກໍຄືຈະຕ້ອງເອົາໝາກເຫຼັ້ນໃສ່ນຳ ເອົາໝາກເຫຼັ້ນໃສ່ກ່ອນ ເອົາໝາກເຫຼັ້ນໃສ່ຈົນກວ່າໝາກເຫຼັ້ນມັນຈະເປື່ອຍແລ້ວ ນ້ຳມັນຟົດອີກເທື່ອໜຶ່ງ. ຫຼັງຈາກນັ້ນແລ້ວ ຈອຍກໍຈັ່ງຈະເອົາຜັກໃສ່ເດ້ ເພາະວ່າເອົາໃສ່ທີລະຢ່າງເອົາ ຄັນໃສ່ພ້ອມກັນມັນກໍຄືແບບບໍ່ຮູ້ວ່າມັນຈະສຸກບໍ່ ຫຼືວ່າຈັ່ງໃດກໍບໍ່ແນ່ໃຈ. ອັນນີ້ທຸກຄົນ ຫຼັງຈາກຜ່ານໄປດົນສັກພັກໜຶ່ງ ກໍມາເປີດເບິ່ງ ມັນຟົດອີກເທື່ອໜຶ່ງແລ້ວ. ຕໍ່ມາກໍເອົາຜັກໃສ່ ຜັກທີ່ຈອຍໃສ່ກໍຄືຈະເປັນຜັກກູດ ແລ້ວກໍຜັກຫອມ ຜັກຫອມກໍໃສ່ພ້ອມດຽວກັບຜັກກູດເລີຍເດ້ທຸກຄົນ. ແລ້ວກໍຝາປິດໄວ້ ແລ້ວກໍພະຍາຍາມດັງໄຟໃສ່ເລື້ອຍໆ ຈົນກວ່າມັນຈະສຸກ ແລ້ວກໍຜ່ານໄປດົນສັກພັກໜຶ່ງ ກໍຕ້ອງຊີມເບິ່ງອີກເທື່ອໜຶ່ງວ່າມັນຈອບບໍ່ ຊີມເບິ່ງມັນຍັງບໍ່ຈອບ ຈອຍກໍເອົາປາແດກໃສ່ເພີ່ມ ເພື່ອໃຫ້ມັນຈອບ. ປົກກະຕິແລ້ວແກງປາຢູ່ບ້ານຈອຍມັນບໍ່ຄ່ອຍໃສ່ປາແດກນະທຸກຄົນ ແຕ່ວ່າມື້ນີ້ຈອຍຊີມເບິ່ງມັນບໍ່ຈອບ ກໍເອົາປາແດກໃສ່ນຳ ບໍ່ເປັນຫຍັງ ເພາະວ່າຊ່ວງນີ້ເຮົາໄປຊື້ປາແດກມາໄວ້ຫຼາຍແຮງ ເອົາໄວ້ດົນຢ້ານມັນຊິບໍ່ແຊບ ເຮົາກໍເລີຍເອົາມາໃສ່ເລີຍ. ຈາກນີ້ທຸກຄົນ ຕໍ່ມາກໍຕ້ອງເອົາປົງລົງ ແລ້ວປົງລົງກໍຕັກໃສ່ຖ້ວຍເພື່ອຊິກິນເດີ. ກໍໃກ້ຊິມືດແລ້ວລະ ເພາະວ່າຈອຍເຮັດແຂ່ງກັບເວລາເດ້ ເວລາເຮັດກິນຕອນແລງແບບນີ້ນະ ເພາະວ່າເຮັດແຂ່ງກັບເວລາແທ້ໆ ຄັນວ່າເຮົາເຮັດບໍ່ທັນ ດຽວມັນກໍຊິມືດກ່ອນແບບນີ້ນະ. ເຮົາກໍຕ້ອງເຮັດແຂ່ງກັບເວລາ ເບິ່ງກໍໃກ້ຊິມືດແລ້ວລະ ຕົກແລງມາແລ້ວ. ມາເດີທຸກຄົນ ກິນເຂົ້ານຳກັນ. ອັນນີ້ກໍຄືເຮັດເອງກິນເອງ ກໍຈະແຊບບໍ່ແຊບກໍຄືແຊບຢູ່ເດ້ທຸກຄົນ ເພາະວ່າມັກແນວໃດກິນແນວນັ້ນນະ. ຫຼາຍຄົນກໍຊິບອກວ່າ ແຊບບໍ່ ເຮັດແນວກິນແບບນີ້ ກໍຄືແນວວ່າແຫຼະ ຂອງກິນມັນຂຶ້ນກັບຄົນມັກ ຄັນເຮົາມັກແນວໃດມັນກໍແຊບແນວນັ້ນ ຄັນເຮົາບໍ່ມັກ ເຖິງວ່າມັນຈະແຊບສ່ຳໃດ ເຮົາກໍວ່າບໍ່ແຊບ ເພາະວ່າບໍ່ມັກເດ້. ແຕ່ວ່າຄລິບໂຕນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີ ແລ້ວຜູ້ໃດມັກເບິ່ງຄລິບອີ່ຫຍັງກໍສາມາດຄອມເມັນມາ ຈອຍວ່າງກໍຖ່າຍເບິ່ງເດີ. ແລ້ວພົບກັນໃໝ່ຄລິບໜ້າ ສຳລັບຄລິບນີ້ຂໍຈົບສ່ຳນີ້ ໄວ້ລະກັບໄປ ບາຍບາຍ ພົບກັນໃໝ່ເດີ.